ມື້ນີ້ເຮົາມາກິນສົ້ມໝາກກະທານ ແລະກະສົ້ມໝາກຂາມ. ສົ້ມອີ່ຫຼີ ກິນສົ້ມໝາກຂາມ. ໝາກກະທານຍວດໆ. ແມ່ນໃຜມາຂາຍໝາກກະທານບໍ? ຮະ? ຂາຍໝາກກ້ຽງ ໃຄແນ່ດອກ ມາກິນກັບອັນນີ້ໄດ້ ແມ່ນເນາະ. ແລ້ວກໍໝາກຂາມ ຫັກເຄິ່ງອີກເດີ ຕັ້ງອາຍຄັກແທ້. ເມັດມັນຕັ້ງແຂງໄດ໋ ທ່ານຜູ້ຊົມ. ຢ່ານຳມາໃຫ້ເຮົາແດ່ແມ່ ເຮັດຄລິບ. ນ້ຳປາຫວານ ພິກຫອມ. ຢ້ານກິນແຕ່ມະຂາມບໍ່ເບິດຕອນນີ້. ມື້ນີ້ເຮົາມາກິນຜູ້ດຽວເນາະ ສົ້ມ ເພາະວ່າທ້າວໂຊກໄປຫາງົວນຳພໍ່ ມາກິນສົ້ມໝາກຂາມ. ວ່ານ້ອງບໍ່ໄດ້ມາ ໄປຫາງົວເດີ ແລ້ວມາເຮົາມາເຮັດຄລິບຜູ້ດຽວເຮົາ. ເດ້ ໝາກກະທັນເນົ່າລະຖິ້ມ ເຮົາມັນກິນບໍ່ແຊບ ກະທັນເນົ່າ. ຈົ່ງໄວ້ໃຫ້ແມ່ທ້າວໂຊກ ຈົ່ງໃຫ້ແມ່ທ້າວໂຊກຊື້ມາ ເພາະວ່າຢ້ານລາວຫາໃຫ້ທ້າວໂຊກ. ນອນທັງເບິດທ່ານຜູ້ຊົມ. ໜອນທັງເບິດໝາກກະທັນນີ້. ຍັງເຫຼືອແຕ່ພິກຫວານ. ຝາກກົດໄລ ກົດຊັບສະໄຄຣບ໌ແດ່ເດີ. ມື້ນີ້ຢ່າລືມກົດກະດິ່ງດ້ານທ້າຍ ຕິ່ງໆ ແລ້ວນີ້ຂໍລາໄປກ່ອນ. ບາຍບາຍ.